ໃຈເດີ ໂດຍ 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 ໂດຍ. ອໍ ປັບເອງ. ຕອນນີ້ເຮົາຮອດບ້ານຫຍັງນໍ ຕອນນີ້ເນາະ ໜ້າຈະບ້ານອາໄລເໜືອ ທ່ານຜູ້ຊົມ ບ້ານຕັງອາໄລເໜືອ ເມືອງນອງ ແຂວງສະຫວັນນະເຂດ. ບັນຍາກາດຍາມແລງໆ ສ່ຳນີ້ ພໍດີເພິ່ນກຳລັງເຮັດຢູ່ເຮັດກິນ. ໂອ້ ໝ່ອງນີ້ໜ້າຈະມີສັນຍານໂທລະສັບ ສັນຍານອິນເຕີເນັດ. ເຮົາເຂົ້າໄປໃນໝູ່ບ້ານເພິ່ນກ່ອນເນາະ. ເຜົ່າມັງກອງນີ້ ເຜົ່າຕາໂອ້ຍນີ້ ເອົາເລົ້າເຂົ້າໄວ້ແບບນີ້ແຫຼະທ່ານຜູ້ຊົມ. ເລົ້າເຂົ້າຈະໄວ້ຢູ່ນອກບ້ານ ຊານໝູ່ບ້ານ ໄວ້ນອກຊານບ້ານ ລິມໝູ່ບ້ານເນາະ ວ່າຊັ້ນຊະ. ໂອ້ ໂຕເປັດລາວຫຼາຍເດເນາະ. ມີແຕ່ເປັດ ມີໂຕໃຫຍ່ເນາະ ມີໂຕນ້ອຍ. ບໍ່ຂາຍບໍ່ເປັດນີ້ເນາະ. ເພິ່ນກຳລັງອັນນັ້ນເປັດ ບໍ່ຂາຍບໍ່? ຊິຕຳເຂົ້າບໍ່? ຕຳເຂົ້າຫຼືເກືອເປັດ? ອໍ ຢ້ານວ່າເກືອເປັດ ພໍດີແຫຼະ ແຮະ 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 ແຮະ. ອໍ ໂຕເພິ່ນຍ້າຍໄມ້ເນາະ ຕາກໄມ້ເພິ່ນ ຕາກໃຫ້ແຫ້ງແລ້ວເນາະ ຊິເຮັດເຮືອນແລ້ວ. ໂອ້ ໄມ້ຫຼາຍເດ້ ໄມ້ຫຼາຍ. ແຕ່ເພິ່ນຍັງເຮັດຊົງເດີມ ສະໄໝແຕ່ກ່ອນແຕ່ກີ້ເດ້ ຍັງມຸງຫຍ້າມຸງຫຍັງ. ຈັບ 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 ຕົກກໍຊິຮ້ອງໃຊ່. ເສັ້ນທາງໃດນີ້? ເດ້ ເພິ່ນເຮັດໄມ້ໄຕ່ຢູ່ເດ້ ປ້າຈ້ອຍ ນັ້ນ ນີ້ ມີໄມ້ໄຕ່ຢູ່ ໄຕ່ມັນຖືກບ່ອນເດ້ເຮີ້ຍ. ໄປລົງກ່ອນມາ ໄປໂລດ ຢ່ານະ ເອົາໄປໂລດນີ້ນະ ເອົາ ຢ່າ ເອົາໄປທາງໃດບັດນີ້? ໄປລົງກ່ອນນະ. ໂອ້ ງາມຢູ່ໝູ່ບ້ານເພິ່ນນະ ແຕ່ໝູ່ບ້ານເພິ່ນຕ່ຳເນາະ ປ້າຈ້ອຍເນາະ ບ້ານຕ່ຳ. ໂອ້ ມີຮ້ານຄ້າເດ້. ໃສ? ໂອ້ ຮ້ານຄ້າ. ໄປມັນສຸດບ້ານເລີຍພຸ້ນ. ມາທາງນີ້ຈະອ່ອນແຕ່ຕົ້ນມະພ້າວເພິ່ນ. ຈັກຢູ່ໃສລະເຮືອນນາງ ແຖວນີ້ແຫຼະ. ຈື່ບໍ່? ເຂົ້າມາ ມາເບິ່ງນີ້ ເພິ່ນເຮັດກິດຈະກຳຈິກິມພຸ້ນເດ້. ບໍ່ມີຫຍັງເນາະ ບໍ່ມີຫຍັງເດ້. ລົງກ່ອນ ເອົາຜູ້ສາວລັກລີຢູ່ນີ້ ເລົ້າເຂົ້າເລີຍ. ນີ້ລາວຊິກິນເລົ້າເຂົ້າ. ເອົາ. ນ້ອງເພິ່ນຊິຂຶ້ນເລົ້າເຂົ້າເພິ່ນບໍ່ນະ? ສຳບາຍດີ. ເຮັດຫຍັງລະ? ຊິຂຶ້ນເອົາເຂົ້າບໍ່? ໂອ້ ໄຂປະຕູຂຶ້ນເລົ້າເຂົ້າແລ້ວນີ້ເນາະ. ເອົາເຂົ້າໄປຂາຍບໍ່ອີ່ຫຼ້ານີ້ເນາະ? ນ້ອງເພິ່ນຂຶ້ນແລ້ວ. ຂຶ້ນເລົ້າເຂົ້າແລ້ວ. ຈັກໜ້ອຍເຫັນເພິ່ນແບກເຂົ້າລົງມາແລ້ວ. ໂອ້ ແບກເປົາເຂົ້າລົງມາແລ້ວບາດນີ້. ເພິ່ນເອົາໄປສີ. ລູກເຮົາຢ້ານເດີອ້າຍເອີຍ. ໂອ້ ລູກເຈົ້າຢ້ານບໍ່ນີ້? ຖືວ່າເດັກເຈົ້າຈັບເດັກນ້ອຍເດ້. ໂອ້ ຊິສີເຂົ້າບໍ່? ນີ້ແຫຼະຍັງລຳບາກ ມີໄຟ. ໂອ້ ບ້ານນີ້ຍັງບໍ່ໄດ້ໄຟເດ້ເນາະ. ອາໂຍ ຍາກອ້າຍເອີຍ. ມາ ມາ ເຮົາຊ່ອຍມາ. ເຮັດແນວໃດນະ? ເຮັດແນວໃດພໍໄດ້ຊ່ອຍໄດ້? ເກັ່ງໄດ້ບໍ່? ເກັ່ງລົດໄຖ. ໂອ້ ແກ່ງບໍ່ເປັນແລ້ວ ຂ້ອຍບໍ່ເຄີຍມີລົດໄຖ. ເອົາເລີຍ ໃສ່ບໍ່ເປັນ. ຊຸກໂຕນີ້ບໍ່ ໃຫ້ມັນຕຶງບໍ່? ຊຸກນີ້ບໍ່? ໂອ້ ລາວນັ້ນເນາະ. ໄປຖ່າຍຄືອີກ. ດຽວບໍ່ຮືນ ບໍ່ຮືນ ເຮັດບໍ່ເຮັດ ກໍໄດ້ຕັ້ງກອກອີກ. ມັນຄ້ຳບໍ່? ເຈົ້າເຮັດໃຫ້ມັນຄ້ຳບໍ່? ເບິ່ງຂ້ອຍ ບໍ່ຖືກຕ້ອງອີກ. ບໍ່ຖືກບໍ່? ຍັງບໍ່ຖືກບໍ່? ໂອເຄ ໄດ້ບໍ່? ບໍ່ຖືກ. ວິທີໃດເຂົາເຮັດແທ້? ວິທີຖືກ ບໍ່ຖືກອີກ. ລົງ ມັນລົງບໍ່? ໂອ້ ດິນມັນເຈືອນລົງ ລຳບາກເນາະ. ເຮັດໄດ້ຢູ່ບໍ່? ບໍ່ໄດ້ທຸກແລ້ວ ລົດໄຖນີ້ລາຄາເທົ່າໃດລ້ານແລ້ວ. ເພິ່ນຊິສີເຂົ້າ. ສີເຂົ້າແລ້ວກໍເຮັດອັນຫ້າງເຮັດຫຍັງອີກ ເອົາລົດໄຖນີ້ປັ່ນ. ໂອ້ ໄປຟັນໄປຫຍັງອີກ ຖືກ ບໍ່ມີໄຟຟ້າເດ້ ທ່ານຜູ້ຊົມ. ບ້ານນີ້ ເຮືອນຊານຫຼັງໃຫຍ່ໂຕມະໂຫລານໝົດແລ້ວແຕ່ລະຄົນ ແຕ່ວ່າເຂົາເຈົ້າບໍ່ມີໄຟຟ້າ. ເພື່ອລາວຊິໄດ້ສີ. ຜົວເຈົ້າໄປໃສເອື້ອຍ? ໄປແລ້ວ. ຢູ່ບໍ່ບັດນີ້? ຕຶງບໍ່? ເຄັ່ງແລ້ວບໍ່? ໄປເຜົາເລີຍ. ຜູ້ໃດຕິດຈັກບັດນີ້? ເຈົ້າແຫຼະ. ຮອດຂ້ອຍຍ້ອນ ມັນຊິບໍ່ ໂອ້ລະ ມັນຊິບໍ່ຝືດບໍ່ເນາະ? ຕຶງແລ້ວບໍ່? ໂອ້ ໄດ້ແລ້ວ. ມັນໜັກເດ້ ມັນປັ່ນສອງອັນເນາະ. ນີ້ຂັ້ນຕອນເພື່ອລາວຊິໄດ້ສີເຂົ້າ. ຖ່າຍກໍຊ່ວຍແຄ່ແນ່. ຊ່ວຍ ຊ່ວຍ ມີຫຍັງໃຫ້ຊ່ວຍຂ້ອຍກໍຊ່ວຍນີ້ນະ. ນີ້ເດ້ ຊ່ວຍຊຶກຊ່ວຍແປງເຈົ້າຢູ່. ໂອ້ເລີ ເຂົ້າເຕັມນີ້ແຫຼະ ເພາະເຂົ້າໃສ່ກ່ອນເນາະ ຈັ່ງຕິດເນາະ. ລາວ ໂອ້ ລາວປັບຄັນເລັ່ງຂຶ້ນສູງຂະໜາດ. ເບິ່ງລາວເຮັດກ່ອນທ່ານຜູ້ຊົມ. ເຮົານີ້ບໍ່ມີປະສົບການ ແລະ ເຮົາບໍ່ເຄີຍສີເຂົ້າ. ຖືວ່າຖ້າປຽບທຽບໃສ່ໃນຊົນນະບົດນີ້ ຄອບຄົວຖານະເອື້ອຍລາວນີ້ ຖືວ່າມີແລ້ວ ມີລົດໄຖ ມີໂຮງສີ ມີເຮືອນແປ້ນຫຼັງໃຫຍ່ຢູ່ ຖືວ່າບໍ່ລຳບາກແລ້ວ. ລຳບາກ ມັນທຸກ. ຕິດຈັກແປງຈັກເອງອີກເນາະ. ເກັ່ງໆໆໆໆ. ໃຈເດີ. ໂດຍ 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 ໂດຍ. ກໍປັບເອງອີກ. ນະ ເອົາອອກແລ້ວ. ເລົ້າເຂົ້າ ເລົ້າເຂົ້າເພິ່ນກໍຕັ້ງໄວ້ນີ້ແຫຼະທ່ານຜູ້ຊົມເນາະ. ເດີ່ນນີ້ໄວ້ບ່ອນລ້ຽງງົວລ້ຽງຄວາຍເລີຍ. ເຂດນີ້ງາມ ຊົນນະບົດເນາະ. ຂອບເຂດໝູ່ບ້ານນີ້ສວຍງາມ. ອັນນີ້ເຂົາເອີ້ນບ້ານຕັງອາໄລເໜືອ. ເຂດນີ້ຍາມນ້ຳຖ້ວມນ້ຳເຕັມໝົດ. ບັນຍາກາດແຖວນີ້ ໂອ້ ແບບຊົນນະບົດ ຊົນນະບົດ ຕົ້ນພ້າວກໍຫຼາຍເດເນາະ. ເຮືອນເພິ່ນກໍເປັນຫຼັງດັ້ງເດີມ. ໂອ້ ເບິ່ງຜ່ານມຸມກ້ອງແຮ່ງງາມ ຕົ້ນພ້າວເຕັມເລີຍ. ທີມງານແຕ່ເຮົາຍ່າງເລາະນີ້ ໂອ້ ບັນຍາກາດງາມຄັກເນາະ. ແບບເພື່ອຊິໄດ້ເຫັນ ຄັນເຮົາຢູ່ໃກ້ໆນີ້ກໍດົນເພື່ອຊິມາເນາະ ງາມ ທຳມະຊາດ. ໝູ່ບ້ານນີ້ງາມ ບ້ານເພິ່ນຕ່ຳ. ມຸມຕົວເຮົາໄປຍ່າງໄປນີ້ແຮ່ງງາມ. ງາມ ງາມ ຊົມແບບມານັ່ງ ໂອ້ຍ ຄັກ ຕົ້ນງິ້ວ ຕົ້ນຫຍັງ ຕົ້ນມະພ້າວ ໂອ້ຍ ມີຄົບ. ແຕ່ເຂົາເຈົ້າ ເຮືອນຊານເພິ່ນກໍຫ່າງກັນຢູ່ອີກ. ຖ້າເຂົາເຈົ້າບໍ່ຕັດແຄ່ນັ້ນເນາະ. ໂອ້ຍ ອີກ 10 ປີຂ້າງໜ້າຍັງບໍ່ເຫຼືອ. ນີ້ກໍເປັນນ້ຳ ນ້ຳລິນ ນ້ຳລິນ ໂຄງການນ້ຳລິນ ນ້ຳບາດານ. ກິນໄປຫຼາຍ ໂອ້ ໄປຊ້ອນບໍ່ເນາະ. ຫາຢູ່ຫາກິນແລ້ວເນາະ. ສ່ຳນີ້ໄປຫາຢູ່ຫາກິນຈັກໂມງຈະມາເນາະ ບໍ່ເຈົ້າເນາະ. ພໍດີຕາເວັນຕົກດິນ. ຕາເວັນຕົກດິນ ບໍ່ຄ່ອຍຄ່ຳຍາມແລງ. ແມ່ນໆ ໄປ ຮອດລົດເຮົາ ເຮົາກໍໄດ້ກະຍຸງກະຍັງຄົບມື້ນີ້. ໂອ້ ງານຈັກສານເນາະ. ກຳລັງເຮັດຕີນເນາະ. ໂອ້ ງາມໆໆໆ ໄປຫຼາຍບ່ອນກໍເຫັນຫຼາຍບ່ອນເນາະ. ໄປຫຼາຍທີ່ກໍເຫັນຫຼາຍເຈົ້າ ແຕ່ລະຄົນເຮັດບໍ່ຄືກັນເນາະ. ບໍ່ຄື ບໍ່ຄື ຕ່າງກັນ ຕ່າງກັນ ມວຍຜູ້ໃດມວຍຜູ້ນັ້ນ ແຕກຕ່າງກັນ. ຂໍອະນຸຍາດຈັບໜ່ອຍເດີ. ໂຕນ້ອຍໆນີ້ ໂອ້ ສານໜາແໜ້ນດີຄັກເນາະ. ອັນເທົ່າໃດສ່ຳນີ້? 50 50 50,000 ກີບເນາະທຸກຄົນເນາະ. ໂຕນີ້ເດ ໂຕກຳລັງສານຢູ່ນີ້ເດ? 100,000 100,000. ເອົາໄມ້ຫຍັງເຮັດນີ້? ມ້ໄຜ່ ໄມ້ໄຜ່ ໄມ້ພາງ ໄມ້ໄຜ່ ງານແຮນເມດເພິ່ນວ່າ ຕ່າງປະເທດເອີ້ນງານແຮນເມດ. ງານລະອຽດ ງານໃຊ້ມືເຮັດ ງານຝີມືເອີ້ນ. ງານຝີມືນີ້ລະ ຕ່າງປະເທດໃຫ້ການສະໜັບສະໜູນດີໄດ໋ ເພາະວ່າມັນລະອຽດເນາະ. ນີ້ຄືເຮັດແບບນີ້ ນີ້ສານໂຕນີ້ນະ ນີ້ມຸມມັນນີ້. ຫວາຍເດ້ເນາະ. ຫວາຍ. ລາວຂັດຄັກແນ່ ຂັດຕີນຂັດຫຍັງ ໃສ່ຫວາຍ ແຕ່ງກົ້ນມັນຄັກແນ່ເດ້ນີ້ ທ່ານຜູ້ຊົມ. ນີ້ ໂຕນີ້ ໂຕລາວແຕ່ງນີ້ ໂຕນີ້ແຫຼະ ມັນກະທົນນຳພວກນີ້ແຫຼະ. ໂອ້ 100,000 ກີບກະປະມານ 100 ກວ່າບາດເນາະ. ຖືວ່າເຮັດຂາຍ ເຮັດຂາຍປະຈຳບໍ່? ບໍ່ ເຮັດໃຊ້ເອງ. ເຮັດໃຊ້ເອງເນາະ. ແຕ່ວ່າກະມີບໍ່ຜູ້ສັ່ງ ຫຼືວ່າເຮັດເອົາໄປຂາຍ ວາງຂາຍ? ບໍ່ມີຜູ້ສັ່ງ. ໂອ້ ໃຊ້ເອງ. ໂດຍ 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 ໂດຍ. ຢູ່ໃນຫ້ອງລາວກໍຫຼາຍເດ້ທ່ານຜູ້ຊົມ ຢູ່ໃນບ້ານລາວເຮັດຫຼາຍໜ່ວຍ. ໃຊ້ຫວາຍບໍ່ຕີນມັນ? ຫວາຍເອົາ. ບໍ່. ໂອ້ ບໍ່ ເປັນໄມ້ໄຜ່ເນາະ. ເປັນໄມ້ເນື້ອເດ້ ລາວເອົາໄມ້ເນື້ອເດ້ເນາະ ບໍ່ແມ່ນໄມ້ພາງເດ້ຕີນມັນນີ້ເນາະ. ບໍ່ແມ່ນ. ເປັນໃຊ້ໄມ້ເນື້ອເລີຍ ໄມ້ເນື້ອ. ນອກຈາກສານກະຍັງແບບນີ້ແລ້ວ ສານຫຍັງແດ່ເປັນ? ສານແນວອື່ນເປັນຄືກັນບໍ່? ສານແບບໃດ? ໝາຍເຖິງພວກ ເອີ້ນຫຍັງ ກະດົງພັດຫັ້ນນະ. ກະດົງພັດ. ຕົວຫຍັງກໍເອີ້ນຕະລິງ. ອະດິງ ເຮົາເອີ້ນ ອະດິງ. ເປັນ ໄດ້ເນາະ. ໄດ້. ອະດືເດ້? ອະດື. ອະດືກໍເປັນ. ເປັນເນາະ. ສະແດງວ່າເພິ່ນກໍເປັນຫຼາຍຢ່າງຢູ່ ງານສານ ງານຈັກສານ. ຄັນລົງສີລົງຫຍັງໃສ່ນີ້ແຮງງາມກວ່າ ແຮງບໍ່ມີໝ່ອງຕິເລີຍເດ້ນີ້ ຄັນຜ່ານການຕົບແຕ່ງລົງສອກລົງສີ. ນີ້ແບບນີ້ເພິ່ນກໍ ນີ້ກໍເຈົ້າສານເອງເດ້ເນາະ. ໂອ້ ງາມ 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 ງານແຮນເມດທ່ານຜູ້ຊົມເນາະ. ຖ້າແມ່ນຢູ່ຕ່າງປະເທດນີ້ ມັນໄດ້ຮັບການສະໜັບສະໜູນຫຼາຍເດ້. ຊຸກຍູ້ວ່າຊັ້ນຊະ ຊຸກຍູ້ໃຫ້ມີການຕະຫຼາດວ່າຊັ້ນຊະເນາະ. ອັນນີ້ຍັງບໍ່ມີການຕະຫຼາດນີ້ ແບບວ່າເຮັດຂາຍເອງ ໃຊ້ເອງ ມີຜູ້ໄປມາເຫັນກໍເອົາໄປຂາຍ. ລາວກຳລັງຂັດ ເຮົາເຫັນຂັ້ນຕອນຕອນລາວເຮັດຕີນມັນ. ໂອ້ ລາວບາກ ລາວບາກຕາມອັນນີ້ເນາະ. ແລ້ວກໍເອົາຕອກມາລັອກມາມັດໄວ້ເນາະ. ເອົາ ເຮົາເຫັນລະ ຂັ້ນຕອນການເຮັດເນາະ ທ່ານຜູ້ຊົມເນາະ. ງາມໆໆ. ເອົ້າ ຄ່ອຍຄ່ຳແລ້ວ ຂອບໃຈຫຼາຍເດີ ຂອບໃຈຫຼາຍ. ເອົ້າ ຂໍໃຫ້ໄດ້ຂາຍຫຼາຍໆ ຂໍໃຫ້ມີຄົນຕິດຕໍ່ມາຊື້ນຳ. ເພິ່ນຢູ່ບ້ານຕັງອາໄລເໜືອເດີທ່ານຜູ້ຊົມເດີ ເມືອງນອງ ແຂວງສະຫວັນນະເຂດ. ມີເບີໂທບໍ່ ຕິດຕໍ່ ມີເບີໂທບໍ່? ມີ. ບໍ່ມີເນາະ. ຖ້າຢາກໄດ້ແລ້ວມາເອົາຢູ່ບ້ານຕັງອາໄລ ຕັງອາໄລເໜືອເນາະ. ໂດຍ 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 ໂດຍ. ເອົາ ຂອບອົກຂອບໃຈຫຼາຍ. ນີ້ແຫຼະງານແຮນເມດ ງານຝີມືຂອງພໍ່ແມ່ພີ່ນ້ອງຊາວເຜົ່າຕາໂອ້ຍເຮົານີ້ແຫຼະ ຊາວເຜົ່າມັງກອງ ເຜົ່າຕາໂອ້ຍ. ນີ້ແຫຼະເນາະທ່ານຜູ້ຊົມເນາະ ໃນຊົນນະບົດຈະມີໝົດ ກິດຈະກຳແບບທີ່ເຮົາບໍ່ຄ່ອຍໄດ້ເຫັນໃນຕົວເມືອງ ບໍ່ວ່າຈະເປັນການຈັກສານ ການຕຳເຂົ້າ ຫຼືວິຖີຊີວິດໃນຊົນນະບົດເນາະ. ໃນຂະນະທີ່ເຮົາກຳລັງຖ່າຍທຳຄລິບນີ້ ກໍຍັງເຫັນເອື້ອຍລາວຍັງຕຳເຂົ້າຢູ່. ດຽວເຮົາຊິພາໄປເບິ່ງແບບຣຽວທາມເລີຍເນາະ. ໂອ້ ຕຳຍັງບໍ່ແລ້ວເນາະ. ຍັງ. ເປັນຕຳເຂົ້າ. ຈັກເທື່ອຕຳແລ້ວ? ຫຼາຍເທື່ອແລ້ວບໍ່? ໂອ້ ເຫື່ອແຕກເຫື່ອແຕນເນາະ ເມື່ອຍເນາະ. ເມື່ອຍ. ມັນອາກາດຮ້ອນ. ປົກກະຕິແລ້ວເຂົາຕຳຕອນເຊົ້າແມ່ນບໍ່? ແມ່ນ. ແມ່ນເນາະ. ຕຳຕອນນີ້ມັນຮ້ອນເດ້ ຕຳຕອນເຊົ້າ ເຂົາເຈົ້າຕື່ນນອນມາແລ້ວຕຳແຕ່ດຶກໆເລີຍທ່ານຜູ້ຊົມເນາະ. ຕຳແຕ່ 6 ໂມງເຊົ້າ ຫຼື 5 ໂມງເຊົ້າແລ້ວບໍ່ຮ້ອນ. ສ່ວນຫຼາຍຈະປະມານນັ້ນ ເຂົາເຈົ້າຕຳ. ອັນນີ້ເພິ່ນມາແຕ່ວຽກແຕ່ງານເດ້ ມາແຕ່ໄຮ່ແຕ່ສວນແຫຼະ ເພິ່ນຕຳຕອນແລງອີກ. ໂອເຄລະທ່ານຜູ້ຊົມເນາະ ນີ້ຄືເລື່ອງລາວຂອງການເດີນທາງຂອງເຮົາເນາະ ໄປໃສມາໃສພົບພໍ້ເລື່ອງລາວຕ່າງໆຕາມທາງ ເຮົາກໍຈະເກັບພາບໃຫ້ທ່ານຜູ້ຊົມໄດ້ຮັບຊົມໄດ້ຮັບເບິ່ງນຳກັນເນາະ. ໂອເຄ ຄລິບວິດີໂອນີ້ເຮົາຈະຂໍຈົບຄລິບໄວ້ສ່ຳນີ້ ຕິດຕາມ EP ໜ້າ ເຮົາຈະເດີນທາງອອກຈາກເມືອງນອງເນາະທ່ານຜູ້ຊົມເນາະ. ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ສະບາຍດີ.